ເຂດເລືອກຕັ້ງທີ 10 ແຂວງວຽງຈັນ, ມີຈຳນວນຜູ້ສະໝັກ 14 ທ່ານ, ເລືອກເອົາ 10 ທ່ານ. ໜຶ່ງ ທ່ານຮອງສາດສະດາຈານ ປະລິນຍາເອກ ທອງສະລິດ ມັງໜໍ່ເມກ, ກຳມະການກົມການເມືອງສູນກາງພັກ, ລັດຖະມົນຕີກະຊວງສຶກສາທິການ ແລະ ກິລາ. ສອງ ທ່ານ ພູທະນູເພັດ ໄຊສົມບັດ, ກຳມະການສູນກາງພັກ, ເລຂາຄະນະພັກແຂວງວຽງຈັນ. ສາມ ທ່ານ ອິນທະປັນຍາ ຂຽວວົງພະຈັນ, ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າຫ້ອງວ່າການສຳນັກງານປະທານປະເທດ. ສີ່ ທ່ານ ສີທົນ ແສງພະຈັນ, ກຳມະການປະຈຳພັກ. ຫ້າ ທ່ານນາງ ເພັດສະໝອນ ສອນ, ກຳມະການປະຈຳພັກ, ຫົວໜ້າສູນສະຖິຕິແຫ່ງຊາດ ກະຊວງການເງິນ. ຫົກ ທ່ານນາງ ຈັນທະຄອນ ສີອຳພອນ, ກຳມະການປະຈຳພັກແຂວງ, ຫົວໜ້າໂຄສະນາອົບຮົມແຂວງ. ເຈັດ ທ່ານນາງ ວົງເດືອນ ວັດຕະໂສ, ກຳມະການພັກແຂວງ, ປະທານສະຫະພັນແມ່ຍິງແຂວງ. ແປດ ທ່ານ ເຕັງເມັງ ຢ່າງລືໄຊ, ກຳມະການພັກແຂວງ, ຫົວໜ້າພະແນກການເງິນແຂວງ. ເກົ້າ ທ່ານ ດອກເຕີ ນາງ ວັນເພັງ ພັນທະນາໄລ, ກຳມະການພັກແຂວງ, ຫົວໜ້າພະແນກສາທາລະນະສຸກແຂວງ. 10 ທ່ານ ສີສະໄຫວ ແກ້ວດາລາວິນ, ກຳມະການພັກແຂວງ, ຫົວໜ້າພະແນກແຮງງານ ແລະ ສະຫວັດດີການສັງຄົມແຂວງ. 11 ທ່ານ ພັນໂທ ບຸນນຳ ຈັນທອງສີ, ປະທານຄະນະກຳມະການຍຸຕິທຳ ແລະ ປ້ອງກັນຊາດ ປ້ອງກັນຄວາມສະຫງົບ ສະພາປະຊາຊົນແຂວງ, ສະມາຊິກສະພາຊຸດທີ 9. 12 ທ່ານນາງ ສຸກສະຫວາດ ນັນທະແສງ, ຜູ້ພິພາກສາຊັ້ນ 4, ຮອງປະທານສານປະຈຳພາກ. 13 ທ່ານ ຕູຊົງ ບົວສີຕົງຊື່, ຫົວໜ້າກົມກຳມາທິການວຽກງານສະມາຊິກສະພາແຫ່ງຊາດ. 14 ທ່ານ ຄຳຫຼ້າ ສີສຸວົງ, ຫົວໜ້າຫ້ອງວ່າການສະພາປະຊາຊົນແຂວງ, ສະມາຊິກສະພາປະຊາຊົນຊຸດທີ 4.